ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະຊິເຂົ້າໄປຊຽງຕູບເດີພີ່ນ້ອງເດີ. ຜ່ານມາຮອດບ້ານສະປອງພີ່ນ້ອງເອີຍ ມາເຫັນອາກາດຄຶ້ມ ອາກາດໜາວມື້ນີ້ ໃກ້ຊິຮອດສົງການແລ້ວ ກະຍັງອາກາດຍັງໜາວຢູ່ເດີ ເຂດຊຽງຕູບເດີພີ່ນ້ອງເດີ. ສຳລັບເຂດນີ້ນະ ອາກາດຈະບໍ່ຄືໝູ່ນະພີ່ນ້ອງ ຄືວ່າໃນແຂວງສະຫວັນນະເຂດນີ້ ຈະມີຕັ້ງແຕ່ເຂດຢູ່ທົ່ງຊຽງຕູບເປັນອາກາດທີ່ວ່າບໍ່ຄືທ້ອງຖິ່ນອື່ນພີ່ນ້ອງເອີຍ. ຄືມື້ນີ້ກະຄຶ້ມໝົດມື້ແລ້ວພີ່ນ້ອງ ແຕ່ວ່າມີຝົນລົງອີກໜ້ອຍໜຶ່ງເດ້. ສຳລັບໝູ່ບ້ານໂຕນີ້ກະແມ່ນບ້ານສະປອງເດີພີ່ນ້ອງເດີ. ບ່າວສົມບູນຊິພາພີ່ນ້ອງເຂົ້າເລາະເບິ່ງວິຖີຊີວິດຂອງຊາວຊົນນະບົດ ຫຼືວ່າຊາວຊົນເຜົ່າບລູເນາະພີ່ນ້ອງ. ຈະພາພີ່ນ້ອງເຂົ້າເລາະໃນບ້ານເຂົາເຈົ້ານະ. ຊ່ວງນີ້ກະຍັງບໍ່ທັນຄ່ຳດອກພີ່ນ້ອງ ປະມານບ່າຍ 2 ກວ່າໆ ແຕ່ວ່າຊາວບ້ານຄືຊິບໍ່ຄ່ອຍຢູ່ບ້ານດອກ ເພາະວ່າເຂົາເຈົ້າໄປໄຮ່ໄປສວນ. ແຕ່ວ່າຊິພາພີ່ນ້ອງເລາະເບິ່ງນະ. ວ່າແຕ່ແລະນີ້ພີ່ ໂອ້ ຢ່າເຢິງ ຊ່ຳຊິຮອດເນາະ ໄກເຕີບ. ເພິ່ນຊິໄປກະດໍພີ່ນ້ອງ. ສຳລັບໝູ່ບ້ານນີ້ກະເປັນໝູ່ບ້ານທີ່ວ່າໃຫຍ່ເດ້ພີ່ນ້ອງເດ້ ຈະມີປະມານຢູ່ 60 ຫຼືວ່າ 50-60 ແຫຼະພີ່ນ້ອງ 50 ຫຼັງຄາເຮືອນນະ. ໂອ້ ຄືຊິເຢັນດີເນາະ ນ້ຳເນາະ ບໍ່ ສະແງດບໍ່ ຕາເວີນສະແງດ. ມັນໜາວຮອດເດືອນໃດບໍ່? ຮອດເດືອນ 5 ພຸ້ນບໍ່ ເຂດນີ້ ຮອດບໍ່? ດັງບໍ່ ສະຕອຍດຽວນີ້ ດຽວໄປ ມື້ໄປສະແງດ ດຽວໄປສະແງດເດ້. ຈູແຕ່ແລະເມື່ອຍ ຈູແຕ່ຕາຕານບໍ່? ຕາຕານ ແຍະນຳຕາຕານ. ອັນນີ້ຈະເປັນທ່ານ້ຳ ຜາບນ້ຳພີ່ນ້ອງເອີຍ ເປັນນ້ຳລິນທີ່ວ່າຂອງໂຄງການອັນ ທລຍ ເພິ່ນຊ່ວຍນີ້ນະ. ອັນນີ້ຈະເປັນທໍ່ນ້ອຍໆ ເພິ່ນຕໍ່ມາຈາກພູເຂົາ ນ້ຳໃສຂະໜາດນີ້ພີ່ນ້ອງເອີຍ. ສຳລັບຊາວບ້ານກະໃຊ້ກິນໃຊ້ອາບນ້ຳໂຕນີ້ລະ. ສຳລັບລະບົບນ້ຳລິນຂອງເຂົາເຈົ້ານີ້ ຖືວ່າບໍ່ຄ່ອຍເຫັນຈະມັນຂຸ້ນເດ້ພີ່ນ້ອງ ນ້ຳຈະໃສຕະຫຼອດແລ້ງຕະຫຼອດຝົນ. ເຖິງແມ່ນວ່າລະດູຝົນ ຝົນຈະຕົກແຮງເທົ່າໃດກໍຢ່າພີ່ນ້ອງ ນ້ຳລິນນີ້ກະຍັງໃສຄືເກົ່າ ເພາະມັນເປັນນ້ຳທີ່ຢູ່ເທິງພູ ໄຫຼຜ່ານຫີນ ກະປຽບເໝືອນໄຫຼຜ່ານອັນ ສິ່ງກັ່ນຕອງອີ່ຫຍັງຕ່າງໆນະພີ່ນ້ອງ ຈະລົງມາໃຫ້ພີ່ນ້ອງຊາວບ້ານເຮົາໄດ້ໃຊ້ນະ. ສະບາຍເນາະ ອາບນ້ຳແບບນີ້. ເອົາຫຍັງສະ ເອົາແຟັບບໍ່? ສະບາຍແລ້ວແບບນີ້ ບໍ່ເປືອງຢາສະຫົວ. ເຮົາບໍ່ເອົານ້ຳໝວກໃສ່. ຕະດັງສະຕອຍດຽວ ສະຕອຍ ຄືກະຕະດັງສະຕອຍບລູເບຍໆ ຕະເວີນດັງສະອຸຍຕິ. ເອົາ ພີ່ນ້ອງ ຊິພາພີ່ນ້ອງເຂົ້າເບິ່ງກາງບ້ານເດີພີ່ນ້ອງເດີ ເຂົ້າເບິ່ງທາງໃນບ້ານ ວ່າບ້ານເຂົາເຈົ້ານີ້ ເຂົາເຈົ້າເຮັດແບບວ່າດຳລົງຊີວິດກັນແບບໃດ ຢູ່ແບບໃດພີ່ນ້ອງ. ໄປເບິ່ງນຳກັນ. ບ້ານໂຕນີ້ກະຈະເປັນບ້ານປ່ານີ້ພີ່ນ້ອງ ຈະຢູ່ປ່ານີ້ນະ. ທາງຫຼັງມາທາງນີ້ກະຈະເປັນພູເຂົາ ແລະໃນບ້ານເຂົາເຈົ້າກະຈະມີເປັນປ່າເປັນດົງນະ. ສຳລັບຈຸດສະຖານທີ່ໂຕນີ້ພີ່ນ້ອງ ເປັນຈຸດທີ່ວ່າເຂົາເຈົ້າຕັ້ງງານລະປືບນະພີ່ນ້ອງນະ. ຖ້າວ່າໃນບ້ານນີ້ມີການຈັດລະປືບ ເຂົາເຈົ້າຈະມາຕັ້ງຢູ່ຈຸດນີ້ພີ່ນ້ອງ. ແລະກະສິ່ງທີ່ເຂົາເຈົ້າສ້າງໄວ້ນີ້ ນີ້ພີ່ນ້ອງ ເປັນເຮືອນຫໍຂອງເຮືອນຂອງລະປືບນີ້ພີ່ນ້ອງ. ນີ້ພີ່ນ້ອງ ເຂົາເຈົ້າຕັ້ງໄວ້ເປັນຈຸກເປັນຈຸກແລ້ວນະພີ່ນ້ອງນະ. ທາງນັ້ນແມ່ນເປັນເຮືອນຫໍລະປືບຂອງຜູ້ໃຫຍ່ເດີ ໂຕນັ້ນເດີພີ່ນ້ອງເນາະ. ໂຕນັ້ນເຂົາເຈົ້າເຮັດສຳລັບຜູ້ໃຫຍ່ ເຮືອນໂຕນັ້ນນະພີ່ນ້ອງ. ຖ້າວ່າຜູ້ໃຫຍ່ຕາຍ ເຂົາເຈົ້າຈະ ຕາຍແບບວ່າຕາຍເຈັບຕາຍໄຂ້ພີ່ນ້ອງ ຈະເປັນເຮືອນຫຼັງນັ້ນ. ຖ້າວ່າເປັນເຮືອນທີ່ວ່າ ເປັນຄົນທີ່ວ່າຕາຍແບບວ່າຕາຍມີແຮງພີ່ນ້ອງ ສົມມຸດວ່າເກີດອຸບັດຕິເຫດບໍ ຫຼືວ່ານອນໄຫຼຕາຍອີ່ຫຍັງ ເຂົາເອີ້ນວ່າຕາຍມີແຮງ ຈະເປັນເຮືອນຫຼັງນີ້ພີ່ນ້ອງ. ເຮືອນຫຼັງນີ້ ເຮືອນຫຼັງຈຸກນີ້ພີ່ນ້ອງ ເຂົາເຈົ້າຈະເອົາເຄື່ອງຂອງລະປືບ ເຄື່ອງໄຫວ້ນະ ມາໄວ້ຢູ່ເຮືອນຕົ້ນແຫຼມນີ້ນະພີ່ນ້ອງ. ແຕ່ຖ້າວ່າເປັນເຮືອນຂອງ ເປັນເດັກນ້ອຍພີ່ນ້ອງ ຈະແມ່ນຫຼັງນີ້ນະ ຖ້າເປັນເດັກນ້ອຍນະພີ່ນ້ອງນະ. ຖ້າເປັນເດັກນ້ອຍຕາຍ ຕາຍເຈັບຕາຍໄຂ້ນະ ຈະແມ່ນເຮືອນຫຼັງນີ້ນະພີ່ນ້ອງ. ເຂົາເຈົ້າກໍຈະຈັດລະປືບ ແລ້ວເຂົາເຈົ້າເຮັດເຮືອນໃຫ້ຕ່າງຫາກ. ອັນນີ້ເຮືອນເດັກນ້ອຍນະ ອັນນັ້ນແມ່ນເຮືອນຄົນຕາຍມີແຮງ ຕົວນັ້ນແມ່ນເຮືອນຜູ້ໃຫຍ່ເດີພີ່ນ້ອງເດີ. ຊົນເຜົ່າບລູ ຫຼືວ່າຊົນເຜົ່າຕ່າງໆ ອີ່ຫຍັງກໍຢ່າພີ່ນ້ອງ ຄັນວ່າເປັນຊົນເຜົ່າແລ້ວ ເຂົາເຈົ້າຈະມັກແບບວ່າຕັ້ງຖິ່ນຖານຢູ່ໃກ້ແຄມປ່າແຄມພູເນາະພີ່ນ້ອງ. ເຂົາເຈົ້າຈະບໍ່ຄ່ອຍຢູ່ໃນທົ່ງພຽງດອກ ຖ້າວ່າເປັນຊົນເຜົ່າເນາະພີ່ນ້ອງ. ອັນເນື່ອງຈາກວ່າຊົນເຜົ່ານີ້ເປັນຄົນແບບວ່າ ແຕ່ກ່ອນນະ ຈະເປັນຄົນແບບວ່າອາໄສຢູ່ໃນປ່າ ແບບປະມານຄ້າຍໆຄືແບບວ່າສັດທະນີຄົນແຕ່ກ່ອນນະພີ່ນ້ອງ. ພໍຜ່ານວັນເວລາຫຼາຍຟ້າຫຼາຍປີ ຜ່ານຍຸກຜ່ານສະໄໝ ເຂົາເຈົ້າກໍມີການພັດທະນາ ສ້າງບ້ານເຮືອນໃຫ້ເປັນຫຼັກເປັນຖານໄດ້ແຕ່ນະພີ່ນ້ອງເອີຍ. ຄັນວ່າແຕ່ກ່ອນນີ້ ເຂົາເຈົ້າເຮັດເຮືອນປະມານວ່າທິດໜຶ່ງສອງທິດກໍຍ້າຍໄປຈຸດອື່ນ ເພາະວ່າຂອງກິນຂອງຢາກໝົດ ເຂົາເຈົ້າກໍຈະຍ້າຍຈຸດຕະຫຼອດໄດ໋. ແຕ່ດຽວນີ້ເຂົາເຈົ້າຕັ້ງເປັນຫຼັກເປັນຖານໝົດແລ້ວ. ບ້ານນີ້ກໍຖືວ່າໃຫຍ່ພໍສົມຄວນເດ້ພີ່ນ້ອງ ທຽບເທົ່າກັບບ້ານນາພຸ້ນເດ້. ເຂົ້າມາໃນບ້ານແທ້ໆກໍຖືວ່າໃຫຍ່ພີ່ນ້ອງເອີຍ ແຕ່ວ່າເຮືອນຊານບ້ານຊ່ອງນີ້ຈະບໍ່ຄ່ອຍມີຫຼັງໃຫຍ່ຄືບ້ານນາພີ່ນ້ອງເອີຍ. ວ່າສົມບູນສະອອນຜົນລະປູກເຂົາເຈົ້ານີ້ພີ່ນ້ອງ ສັງເກດເບິ່ງນີ້ ປູກບໍ່ໄດ້ຫົດນ້ຳ ປູກຖິ້ມ ອາໄສແຕ່ນ້ຳໝອກ ແຕ່ວ່າງາມພີ່ນ້ອງເອີຍ ໝາກເຂົ້າໂພດເຂົາເຈົ້າ. ມາທາງໂຊນບ້ານເບິ່ງນີ້ກະຈະມີໜ້າຜາບັກໃຫຍ່ພີ່ນ້ອງເອີຍ ນີ້ເປັນຜາຫີນ ລົງມາລຸ່ມກໍຈະເປັນສວນເຂົາເຈົ້າພີ່ນ້ອງ ເຂົາເຈົ້າປູກສວນກ້ວຍ ແບບວ່າປູກປະສົມປະສານກັບກ້ວຍປ່າພີ່ນ້ອງເອີຍ ມີກ້ວຍປ່ານີ້ແຫຼະ ກ້ວຍເຂົາເຈົ້າປູກນີ້ນະ ໄປທາງນີ້ນະພີ່ນ້ອງ. ບ້ານນີ້ຖືວ່າຢູ່ກັບທຳມະຊາດອີ່ຫຼີເດ້ພີ່ນ້ອງເອີຍ ຢູ່ກັບປ່າກັບດົງກັບທຳມະຊາດອີ່ຫຼີເດ້ ແປະກັບໜ້າຜາ ແລ້ວກະຢູ່ໃນກາງບ້ານນີ້ກະມີແຕ່ຕົ້ນໄມ້ພີ່ນ້ອງເອີຍ ມີແຕ່ຕົ້ນໄມ້ ປະເພດວ່າໄມ້ເຂົາເຈົ້າປູກເປັນປະເພດວ່າໄມ້ດູລາຍເດີພີ່ນ້ອງເດີ. ອັນແມ່ນຕົ້ນລາບຊາບນີ້ແມ່ນຕົ້ນໄມ້ດູລາຍພີ່ນ້ອງ ເຂົາເຈົ້າເອົາໃນມັນມາແຕ່ພູ ມາກ້າ ແລ້ວກໍປູກ ປູກມານີ້ກໍບໍ່ຫຼຸດຫຼາຍສິບປີພີ່ນ້ອງເອີຍ ເຂົາເຈົ້າປູກຕົ້ນໄມ້ນີ້ນະ ຈຶ່ງໄດ້ສ່ຳນີ້ນະພີ່ນ້ອງ ເພາະວ່າໄມ້ຊະນິດນີ້ນະ ມັນເປັນໄມ້ທີ່ມີລາຄາແພງພີ່ນ້ອງເອີຍ. ເປັນໝູ່ບ້ານທີ່ງຽບສະຫງັດອີ່ຫຼີພີ່ນ້ອງເອີຍ ບວກກັບອາກາດເຢັນໆ ແລ້ວກໍເປັນບ້ານທີ່ມີປ່າໄມ້ ຫຼືວ່າຕົ້ນໄມ້ຫຼາຍນະພີ່ນ້ອງ ຄັນຊິເອີ້ນຈັ່ງໜຶ່ງວ່າເປັນບ້ານປ່າບ້ານດົງກໍແມ່ນພີ່ນ້ອງເອີຍ ມີແຕ່ຕົ້ນໄມ້ນະພີ່ນ້ອງເອີຍ ອາກາດນີ້ ຄັນວ່າເດືອນ 4 ເດືອນ 5 ກໍຄືຊິເຢັນພີ່ນ້ອງເອີຍ ພີ່ນ້ອງສັງເກດເບິ່ງ ເຮືອນຫຼັງນີ້ນີ້ ເຂົາເຈົ້າຄືຊິແບບວ່າບໍ່ທັນມາແຕ່ໄຮ່ແຕ່ສວນພີ່ນ້ອງ ເນື່ອງຈາກວ່າຕອນນີ້ກໍບ່າຍ 2 ກວ່າໆ ຊິເຂົ້າບ່າຍ 3 ຫັ້ນນະ ເຂົາເຈົ້າຍັງບໍ່ທັນກັບມາຕັ້ງແຕ່ໄຮ່ແຕ່ສວນ. ອັນນີ້ນະກໍແມ່ນເຮືອນເດ້ພີ່ນ້ອງນະ ບໍ່ແມ່ນວ່າເປັນຕູບເລົ້າເຂົ້າກໍຈະໄດ້ ເປັນເຮືອນຄືກັນພີ່ນ້ອງ ເປັນຄອບຄົວໜຶ່ງທີ່ວ່າອາໄສຢູ່. ໄປເບື້ອງນັ້ນກໍມີໜ້າຜາອີກພີ່ນ້ອງເອີຍ ມີໜ້າຜາ ແຕ່ວ່າເປັນ ມີທາງຜ່ານໜ້ອຍໜຶ່ງພີ່ນ້ອງ ມີທາງຜ່ານບ້ານ ທາງໄປຫວຽດນະພີ່ນ້ອງເອີຍ. ແຕ່ວ່າບ້ານນີ້ນີ້ ມັນຈະເປັນບ້ານລະຫວ່າງຊາຍແດນເຂດຝາບັງກັບຊຽງຕູບເດີພີ່ນ້ອງເດີ. ເຮືອນ ຮືອນໄມ້ກະຄ້າຍແບບເຮືອນໄມ້ໂບລານພີ່ນ້ອງເອີຍ ຄືຄາວບູຮານທີ່ເຂົາເຈົ້າເຮັດມາແຕ່ກ່ອນນະ. ຖືວ່າປຸກຢູ່ແບບນີ້ ຢູ່ກັບທຳມະຊາດນີ້ກະຖືວ່າມີຄວາມສຸກເດ້ພີ່ນ້ອງເອີຍ. ບ້ານໂຕນີ້ເປັນບ້ານທີ່ສູງເດ້ພີ່ນ້ອງ ຝົນຕົກນີ້ກະບໍ່ເປື້ອນເດ້. ເປັນດິນແບບວ່າປະສົມຫີນນະພີ່ນ້ອງ ເວລາຝົນຕົກຝົນລົງນະ ຍາມລະດູຝົນມັນກະບໍ່ເປື້ອນພີ່ນ້ອງເອີຍ. ຖືວ່າເປັນໝູ່ບ້ານທີ່ວ່າຫ່າງຈາກແມ່ນ້ຳເດີພີ່ນ້ອງເດີ ຈະບໍ່ໄດ້ຢູ່ໃກ້ກັບແມ່ນ້ຳນີ້ ເຂົາເຈົ້າອາໄສໃຊ້ຕັ້ງແຕ່ນ້ຳລິນຫັ້ນແຫຼະພີ່ນ້ອງ. ມາຈຸດນີ້ກໍມີບໍ່ນ້ຳລິນອີກຈຸດໜຶ່ງພີ່ນ້ອງເອີຍ. ຖືວ່າບ້ານນີ້ອາດຈະມີບໍ່ນ້ຳລິນຢູ່ປະມານຢູ່ສາມສີ່ຈຸດເນາະພີ່ນ້ອງ. ພາກທາງພຸ້ນກໍມີ ຢູ່ນີ້ກໍມີນະພີ່ນ້ອງເອີຍ. ງາມອີ່ຫຼີເນາະ ຜັກເນາະ ແມ່ເຖົ້າເນາະ. ຜັກປູກເອງບໍ່? ເຮັດຫຍັງບໍ່ນີ້? ເອົາໄປຕຳເຮັດສົ້ມບໍ່? ບໍ່ປິ ຫວາອັນນັ້ນບັດນີ້ ຕະຫຍັງເກາະ ເຂົາເຈົ້າເອີ້ນຫຍັງວະ? ນ້ຳອີ່ຫຍັງວະ? ເດີກະສູບບໍ່? ຕະເດີກະສູບບໍ່? ຮະ? ຕະກະສູບ. ສະອຸ້ຍບໍ່ບັດນີ້? ປູກບໍ່ຫຼາຍເນາະ ດິນງາມແຕ່ປູກບໍ່ຫຼາຍ. ສຳລັບແຫຼ່ງນ້ຳລິນແຕ່ລະແຫຼ່ງນີ້ໃສຂະໜາດພີ່ນ້ອງເອີຍ. ນີ້ ໂຕນີ້ແຫ້ງໃສ ນ້ຳນີ້ ຊາວບ້ານກະອາໄສກິນນ້ຳໂຕນີ້ແຫຼະພີ່ນ້ອງ ທັງກິນທັງໃຊ້ນະ ສາລະພັດທຸກຢ່າງເລີຍພີ່ນ້ອງ. ບ່າວສົມບູນເຂົ້າມາໃນບ້ານນີ້ພີ່ນ້ອງ ຮູ້ສຶກແບບວ່າມີຄວາມສຸກພີ່ນ້ອງເອີຍ ໄດ້ເຫັນແບບວ່າທຳມະຊາດງາມໆ ກັບບ້ານແບບດັ້ງເດີມເນາະພີ່ນ້ອງ. ຄ້າຍຄືແບບວ່າເຮົາແຕ້ມຮູບ ຫຼືວ່າວາດພາບນະພີ່ນ້ອງ. ມີບ້ານງາມໆ ແລ້ວກະມີເຮືອນແບບເກົ່າແກ່ແບບດັ້ງເດີມ ແລ້ວກະມີປະຊາຊົນຊາວບ້ານໃຊ້ຊີວິດແບບເກົ່າແກ່ນະພີ່ນ້ອງ. ແລ້ວກະບວກກັບທຳມະຊາດ ບວກກັບອາກາດ ຖືວ່າທຸກສິ່ງທຸກຢ່າງນີ້ລົງໂຕເບິດເລີຍພີ່ນ້ອງເອີຍ. ຖືຮູ້ສຶກວ່າມີຄວາມສຸກທາງຈິດໃຈເດີພີ່ນ້ອງເອີຍ. ພີ່ນ້ອງເບິ່ງນຳກັນບັນຍາກາດເດີພີ່ນ້ອງເດີ ເປັນບັນຍາກາດຊົນນະບົດລ້ວນໆ ໃຊ້ຊີວິດແບບພໍພຽງອີ່ຫຼີອີ່ຫຼໍພີ່ນ້ອງເອີຍ. ເຂົ້າກ່ຳບໍ່ແມ່ເຖົ້າ? ມັນຄືສີດຳ ເຂົ້າກ່ຳບໍ່? ລູກຫຼານໄປໃສຕະ ລູກຫຼານ? ວ່າແຕ່ລະກ່ອນເຈົ້າ ມີແຕ່ລູກໃພ້ໝົດ ອັນນັ້ນເອົາຜົວໝົດ ລູກໃພ້ ລູກຜູ້ຊາຍບໍ່ມີ. ຍັງແຕ່ສອງຄົນ ເອົາຊ່ອຍແລ້ວ. ຫຼານນີ້ບໍ່ມີກ່ອນ ເຈົ້າ ເອົາໝົດ ເອົາຜົວ ເອົາຜົວແລ້ວອອກເຮືອນເນາະ. ເອົາຜົວ. ອັນນີ້ນະພີ່ນ້ອງ ແມ່ເຖົ້າລາວວ່າເຮືອນລາວນະມີແຕ່ລູກຜູ້ຍິງ ລູກຜູ້ຍິງລາວສາມຄົນກະສ້າງຄອບຄົວ ແລ້ວກະອອກເຮືອນໄປຢູ່ນຳຜົວເບິດພີ່ນ້ອງ ຍັງເຫຼືອແຕ່ສອງເຖົ້າຢູ່ເຮືອນນີ້. ຈັ່ງຊັ້ນແຫຼະ ແມ່ເຖົ້າກໍຕ້ອງໄດ້ຕຳເຂົ້າແຕ່ລະມື້ນະ. ກຸ້ມຈັກມື້ຕຳນີ້ແມ່ເຖົ້າ? ຮະ? ຕຳຊ່ຳນີ້ກຸ້ມຈັກມື້? ຕຳຄູ່ມື້. ຕຳຄູ່ມື້ ຕຳມື້ໜຶ່ງກໍກຸ້ມ. ແມ່ກໍພໍ ກໍກຸ້ມເນາະ. ສົມມຸດວ່າຕຳເທື່ອໜຶ່ງກໍກຸ້ມ ກຸ້ມມື້ໜຶ່ງແມ່ນບໍ່? ຕຳອີກ. ຄືບໍ່ຕຳໄວ້ຫຼາຍໆ? ບໍ່ໄດ້ຕຳຫຼາຍ. ບໍ່ໄດ້ແຮງໜຶ່ງຄົນເຖົ້າແລ້ວ. ຫຼາຍໜ່ວຍຫຼືຄົກເນາະແມ່ເຖົ້າເນາະ. ຂອງເຈົ້າເບິດບໍ່ຄົກນີ້ ອີກໜ່ອຍນີ້ ສອງໜ່ວຍ ສາມໜ່ວຍນີ້. ຂອງໃຜ? ນີ້. ເຮັດເອງບໍ່? ເຮັດເອງ. ຈັກມື້ຈຶ່ງແລ້ວສ່ຳນີ້ແມ່ເຖົ້າ? ວ່າຫຼາຍມື້. ເຈາະນີ້ໄດ໋. ສຳລັບຊົນເຜົ່ານີ້ພີ່ນ້ອງ ຖ້າວ່າມີລູກຜູ້ຍິງນີ້ກະ ຕອນບັ້ນປາຍຊີວິດກະຢາກລຳບາກແດ່ເດ້ພີ່ນ້ອງເດ້ ເພາະວ່າຜູ້ຍິງຫັ້ນນະ ເວລາສ້າງຄອບຄົວແລ້ວ ເຂົາເຈົ້າຈະບໍ່ໃຫ້ຢູ່ນຳພໍ່ນຳແມ່ເດັດຂາດເດ້ພີ່ນ້ອງ ຈະໃຫ້ອອກໄປຢູ່ເຮືອນຜົວໝົດທຸກຄົນເລີຍ ເຖິງພໍ່ແມ່ຊິບໍ່ມີໃຜລ້ຽງກໍຢ່າພີ່ນ້ອງ ເຂົາເຈົ້າຈະໄປ ເພາະວ່າຮີດຄອງປະເພນີຂອງເຈົ້າຈະເປັນແບບນັ້ນ. ຄັນມີລູກຜູ້ຊາຍໄຄແດ່ເນາະ. ໂອ້ຍ ຊົນເຜົ່າເຮົານີ້ ເປັນຫຍັງເຂົາຈັ່ງບໍ່ໃຫ້ຢູ່ເຮືອນລູກຜູ້ຍິງ? ຜິດຮີດບໍ່? ມັນບໍ່ໄດ້ຢູ່. ຮະ? ບໍ່ຄືຮີດເຈົ້າຫັ້ນ. ບໍ່ຄືຮີດຄົນລາວເນາະ. ຄັນຄົນລາວນີ້ເຂົາ ຜູ້ຍິງກໍຢູ່ໄດ້ ຜູ້ຊາຍກໍຢູ່ໄດ້. ແຕ່ຮີດເຈົ້ານີ້ ຜູ້ຍິງຢູ່ບໍ່ໄດ້ຢູ່ເຮືອນເນາະ. ບໍ່ໄດ້. ຄັນຢູ່ແລ້ວມັນເປັນຫຍັງ ຜິດບໍ່? ບໍ່ໄດ້ຜິດເດ້ ຄົນດຽວຢູ່. ສິ່ງເຂົາເຈົ້າເຄີຍແບບນີ້ເນາະ. ເຮືອນມັນ ເຂົາເຈົ້າເຄີຍເຊື່ອຖືແບບນີ້ ກໍເຮັດແບບນີ້ມາແຕ່. ແທ້ຈິງແລ້ວກະບໍ່ສູ້ໃນຜິດຮີດຜິດຄອງດອກພີ່ນ້ອງ ແຕ່ວ່າບໍ່ຮູ້ວ່າເປັນຫຍັງ ຜູ້ຍິງເອົາຜົວແລ້ວຕ້ອງໄປຢູ່ນຳຜົວໂລດນະ ຄືບໍ່ຢູ່ລ້ຽງພໍ່ລ້ຽງແມ່ນະພີ່ນ້ອງ. ບ່າວສົມບູນໄປຫຼາຍໆບ້ານ ສ່ວນຫຼາຍຖາມເຂົາເຈົ້າກະຄຳຕອບກໍແບບດຽວກັນເບິດພີ່ນ້ອງ. ຖ້າເປັນຜູ້ຍິງແລ້ວບໍ່ມີສິດຢູ່ເດັດຂາດນຳພໍ່ນຳແມ່ ເຈົ້າອອກເຮືອນໂລດໄດ໋ພີ່ນ້ອງເອີຍ. ຄັນວ່າເຂົາເອົາຜົວແບບ ພີ່ນ້ອງທາງຜົວບໍ່ມີພໍ່ມີແມ່ ແລ້ວມາຢູ່ໄດ້ແມ່ນບໍ່? ແນວນັ້ນເນາະ. ແມ່ ພໍ່ມີແມ່. ແລ້ວເຂົາຈັ່ງເອົາໄປລ້ຽງພໍ່ລ້ຽງ ແບບວ່າເຂົາເອົາໄປລ້ຽງພໍ່ລ້ຽງແມ່ເຂົາເນາະ. ແບບນັ້ນນະພີ່ນ້ອງເດີ. ຜູ້ຊາຍນະ ທຸກໆຄົນ ຊົນເຜົ່າບລູນີ້ຕ້ອງເອົາເມຍນີ້ໄປລ້ຽງພໍ່ລ້ຽງແມ່ພີ່ນ້ອງເອີຍ. ຖ້າຜູ້ຍິງນີ້ບໍ່ມີສິດຈະເອົາຜູ້ຊາຍມາລ້ຽງພໍ່ລ້ຽງແມ່ຂອງຕົນນະພີ່ນ້ອງເອີຍ. ຕ່າງກັນເດີພີ່ນ້ອງ ບໍ່ຄືຄົນລາວ. ຄົນລາວເຮົາ ເຂົາເຈົ້າຈະບໍ່ຈຳແນກນະ. ຖ້າຜູ້ໃດບໍ່ມີຄົນເບິ່ງແຍງໃນຄອບຄົວ ກະສາມາດ ແບບວ່າບໍ່ແມ່ນຜູ້ຍິງ ບໍ່ແມ່ນວ່າຜູ້ຍິງຫຼືຜູ້ຊາຍກໍຢ່າພີ່ນ້ອງ ສາມາດມາຢູ່ເຮືອນປູ່ເຮືອນຍ່າໄດ້ນະພີ່ນ້ອງເດີ. ຕ່າງກັບຊົນເຜົ່າບລູ. ຈັກປີແລ້ວແມ່ເຖົ້າຊະ? ເຈົ້າໄດ້ຈັກປີແລ້ວເຈົ້າ? ສີ່ກະມໍ. ຈື່ຢູ່ບໍ່? ຫຼາຍປີແລ້ວ. ບໍ່ຮູ້ເນາະ ບໍ່ຮູ້ວ່າຈັກປີ. ບໍ່ຮູ້. ມີແຕ່ວ່າຫຼາຍປີ. ພໍ່ເຖົ້າ. ພໍ່ເຖົ້າກໍບໍ່ຕຳຊ່ອຍແມ່ເຖົ້າ. ຕຳບໍ່ເປັນບໍ່? ເປັນຢູ່. ຢ່າວ່າຕຳບໍ່ເປັນ ຕຳຊ່ອຍແມ່ເຖົ້າ ແມ່ເຖົ້າເມື່ອຍ. ເຂົ້ານີ້ໜ້າຈະເປັນແບບວ່າເຂົ້າກ່ຳປະສົມກັບເຂົ້າຂາວເດີພີ່ນ້ອງເນາະ. ລົດມັນຈະອອກດຳໆໜ້ອຍໜຶ່ງ ເຂົ້າແມ່ເຖົ້າພວກນີ້. ເວລາກິນນະ ມັນຈະແຊບກວ່າເຂົ້າແບບໂຕເມັດຂາວໆ ພີ່ນ້ອງເອີຍ. ບ່າວສົມບູນເຄີຍກິນແລ້ວ ເມັດໂຕດຳປະສົມກັບໂຕຂາວໆນີ້ ຖືວ່າແຊບເດ້ ເວລາກິນພີ່ນ້ອງ. ເອົາ ຖ້າໄປກໍເດີແມ່ເຖົ້າເດີ. ຢູ່ດີມີແຮງເດີພໍ່ເຖົ້າເດີ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວສົມບູນກໍຂໍຝາກໄວ້ເທົ່ານີ້. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນພີ່ນ້ອງ. ເຈີກັນໃໝ່ຄລິບໜ້າ ແລະ ຄລິບໜ້າບ່າວສົມບູນຈະພາພີ່ນ້ອງເຂົ້າໄປອີກໝູ່ບ້ານໜຶ່ງ ຄືໝູ່ບ້ານຊົນນະບົດທີ່ວ່າຢູ່ທີ່ຫ່າງໄກທີ່ສຸດເດີພີ່ນ້ອງເດີ. ຫ່າງໄກຈາກໝູ່ ຫຼືວ່າຫ່າງໄກຈາກເສັ້ນທາງ ແລະກໍຫ່າງໄກຈາກຄວາມຈະເລີນທີ່ສຸດເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ.